ເນາະ ມາພົບກັບຂ້າພະເຈົ້າເປັນພິທີກອນເນາະ ສີແຫຼ້ ຂາວຜຸດຜ່ອງເນາະ. ມື້ນີ້ໄດ້ຮັບກຽດອັນສູງສຸດ ອັນສູງສົ່ງເນາະ ໄດ້ມາສຳພາດເດັກໄອດອລຊື່ດັງຂອງປະເທດລາວເນາະ ເບຍແຕກໃນເນາະ. ເອົາ ເດີນ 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 ອັດລາຍການກ່ອນ ອັດລາຍການ. ສະບາຍດີ ສະບາຍດີ ສະບາຍດີ. ຮັບອີເວັນຫຼາຍບໍ່? ໂອ້ ຮັບອີເວັນຫຼາຍບໍ່? ນອນໜ້ອຍ. ແນະນຳໂຕ. ເຈົ້າ ສະບາຍດີເນາະ ຂ້ອຍຊື່ທ້າວບຸນຊູ ນາມສະກຸນ ຫຍັງກະຢ່າເນາະ ແຕ່ວ່າຊື່ທີ່ຄົນຮູ້ຈັກນີ້ແມ່ນຊື່ວ່າ ເບຍແຕກໃນເນາະ. ໂອ້ ນ້ອງເບຍແຕກໃນ. ແລະຈຸດກຳເນີດຂອງນ້ອງເບຍນີ້ແມ່ນມາແຕ່ໃສ? ມາຈາກທ້ອງແມ່ເນາະ ພໍ່ເປັນຜູ້ຜະລິດ. ໂອ້ ມາຈາກທ້ອງແມ່ ແຕ່ພໍ່ເປັນຜູ້ຜະລິດ. ບໍ່ແມ່ນ ທີ່ເຮັດໃຫ້ມີຊື່ສຽງຫັ້ນນະ ທີ່ເຮັດໃຫ້ຄົນຕິດຕາມເປັນລ້ານຄົນ ແລ້ວກະເປັນຄົນທີ່ດັງທີ່ສຸດໃນປະເທດລາວໃນຕອນນີ້ນະ. ວ້າວ ແມ່ນເລີ່ມມາຈາກໃສເນາະ? ເຈົ້າ ປົກກະຕິຂ້າພະເຈົ້ານີ້ເປັນຄົນມັກກິນ ເປັນຄົນມັກໄປທ່ຽວ. ອໍ ຄົນມັກກິນ ຄົນມັກໄປທ່ຽວ ມັກໄປທ່ຽວ ແລ້ວກໍເລີຍອັດຄລິບລົງ ແລ້ວກະມີແຟນຄລັບຫຼາຍ ເພາະວ່າໜ້າຕາດີແດ່. ມີບໍ່? ມີຫຍັງ? ຂອງກິນ. ໂອ້ ຂອງກິນບໍ? ຄືວ່າແຕ່ຢ່າງອື່ນເນາະ. ເອົາ ປ່ຽນຄຳຖາມເນາະ ປ່ຽນຄຳຖາມ. ຈັກໜ່ອຍຊິໄປກັນໃຫຍ່ເນາະ. ເບຍຄິດຈັ່ງໃດກັບຄົນທີ່ເວົ້າວ່າເບຍນີ້ຂີ້ມ້າ ຄິດວ່າໂຕເອງຫຼໍ່ ຄິດວ່າໂຕເອງດັງ ຄິດວ່າແຕ່ໂຕເອງເປັນຄົນມີຊື່ສຽງ? ໂອ້ ປົກກະຕິເບຍນີ້ກໍເປັນຄົນເທ່ຢູ່ແລ້ວ ໜ້າຕາດີ. ໂອ້ ຄົນມັກຫຼາຍ ຜູ້ຍິງກໍມັກຫຼາຍເນາະ. ແມ່ນໆໆ ແລ້ວເບຍໜ້າຕາຫຼໍ່ແບບນີ້ນີ້ ມີແຟນແລ້ວບໍ່? ບາງເທື່ອແຟນຄລັບເພິ່ນຢາກໄດ້ຍິນໃດ໋. ອໍ ຍັງ ຍັງ. ໂອ້ ຍັງທັນໄດ້ມີເນາະ. ຍັງບໍ່ທັນໄດ້ມີ. ຍັງຫາຄົນຄູ່ໃຈຢູ່. ໂອ້ ແລ້ວສະເປັກຂອງເບຍນີ້ເປັນແບບໃດ? ຄົນສູງໆຕ່ຳໆເນາະ ເປັນຄົນຈ່ອຍ ອວບໆໜ້ອຍໜຶ່ງ. ອໍ ຄົນຫຸ່ນແບບນີ້. ຂາວໆດຳໆແດ່. ຂໍໃຫ້ຫາໄດ້ໄວໆເດີ. ເຈົ້າ ເຈົ້າ. ແລ້ວຜູ້ໃດຢູ່ເບື້ອງຫຼັງຜົນສຳເລັດຂອງເບຍ? ນັ້ນກໍ ຈັ່ງໃດກໍຂອບໃຈຫຼາຍໆເນາະ ນັ້ນຄືອີ່ແມ່ເປັນຜູ້ສະໜັບສະໜູນ. ອໍ ແມ່ ເຮັດໃຫ້ເບຍມາຮອດມື້ນີ້. ແມ່ເປັນຄົນສະໜັບສະໜູນ. ເຈົ້າ. ແມ່ເປັນຄົນຂຽນສະຄຣິບໃຫ້. ແມ່ນແລ້ວ. ເປັນຄົນວາງລາຍການໃຫ້ທຸກຢ່າງເລີຍ. ເອົາເງິນໃຫ້ເບຍ ເບຍກໍເອົາໄປ. ອໍ ແລ້ວເບຍນີ້ມັກກິນອາຫານລາວນີ້ປະເພດໃດເນາະ? ໂອ້ ບໍ່ ຈະມີຫຼາຍຢ່າງເນາະ. ມີແກງໜໍ່ໄມ້ ກົບ ປົ່ນຂຽດ ແຈ່ວຜັກອີ່ຄຸ ແຈ່ວປາກະເຕົາ ແລ້ວກະຊູຊິ. ຮະ ຊູຊິນຳແມ່ນບໍ່? ເຈົ້າ ຊູຊິ. ໂອ້ ຊູຊິເປັນອາຫານລາວເນາະ. ແລ້ວເບຍຄິດຈັ່ງໃດກັບຄົນທີ່ຮັກເບຍ ແລ້ວກະບໍ່ຮັກເບຍ? ໂຕນີ້ກໍຈຸດປະເດັນກໍຄື ຖ້າຄົນຮັກເບຍ ກໍຄືເບຍກໍຮັກ ຖ້າຄົນຊັງເບຍກໍບໍ່ຮູ້. ເບຍກໍບໍ່ຮູ້. ແລ້ວກ່ອນຊິປິດລາຍການນີ້ ຝາກຫຍັງໃຫ້ກັບ FC ຂອງເບຍແດ່ຈັກໜ້ອຍໜຶ່ງ? ຈັ່ງໃດກໍຢາກໃຫ້ FC ທຸກຄົນຮັກແມ່ ທຸກຄົນຮັກແມ່. ຮະ ສັ້ນໆເທົ່ານີ້ແຫຼະ. ສັ້ນໆໄດ້ບໍ່?